ເຂົາເຮືອນນອນຢູ່. ໃຫ້ເຂົາຕັ້ງຢູ່ໃສ? ໂບ້ ໃຫ້ກໍລາບປາຕອງ. ເອົາ ຜົນງານມັນຊິອອກມາແບບເລີ. ມາ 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 ແມ່ນລາບຢູ່ບໍ່ທຸກຄົນເອີຍນີ້? ມັນແມ່ນແຈ່ວປາແດກບໍ່? ສະບາຍດີ FC ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຢູ່ຕ່າງຫວຽດນາມເດີທຸກຄົນ. ກະມື້ນີ້ກະບ່າວຕົງສີຍັງຢູ່ບ້ານຄືເກົ່າທຸກຄົນເອີຍ ເນື່ອງຈາກວ່າຍັງປະຕິບັດໜ້າທີ່ ກະຄືເປັນຄູສອນທຸກຄົນເອີຍນະ. ກະມື້ນີ້ກະໄດ້ນົກມາທຸກຄົນເອີຍ. ນົກອັນນີ້ກະບ່າວຕົງສີຊື້ເອົານະ ເນື່ອງຈາກວ່າຍັງບໍ່ທັນໄດ້ເຮົາໄປນອນປ່າ ຊື້ເອົາກະປະມານຢູ່ 20 ພັນທຸກຄົນເອີຍ. ຖ້າເປັນເງິນໄທນີ້ກະປະມານຢູ່ 50 ບາດ ປະມານນີ້ແຫຼະ. ບ່າວຕົງສີກະຍັງບໍ່ເຄີຍໃຊ້ເງິນໄທຫຼາຍປານໃດທຸກຄົນເອີຍນະ. ກະມື້ນີ້ກະເມນູກະຄືເຮັດລາບນົກທຸກຄົນເອີຍນະ. ເຮົາໄປເບິ່ງນຳກັນວ່າລາບນົກຂອງບ່າວຕົງສີເຮັດນີ້ ມັນຊິເປັນອອກແບບໃດນະ. ເຮົາໄປເບິ່ງນຳກັນທຸກຄົນນະ. ອ້າວ ເປົ່າໄຟເລີຍ ລົມທຸກຄົນເອີຍ ພີ່ນ້ອງເອີຍນະ ລົມ ເນື່ອງຈາກວ່າພາຍຸແດ່ ເຮົາລະດູໜາວນະທຸກຄົນເອີຍ. ອັນນີ້ກະຄືເດືອນ 12 ລາວແລ້ວ ແຕ່ວ່າອາກາດປີນີ້ບອກເລີຍທຸກຄົນເອີຍ ຝົນຕົກຕິດຕໍ່ກັນຕະຫຼອດ ພາຍຸກະຫຼາຍພຸ້ນນະ. ຊາວບ້ານເພິ່ນກະບາງຄອບຄົວຮູດເຂົ້າແຂ່ງຝົນນະ ບໍ່ວ່າແຕ່ຊາວບ້ານທຸກຄົນເອີຍ ບາງບ່ອນກະຜູ້ເຮັດນານີ້ກະອາດຈະແມ່ນກ່ຽວເຂົ້າແຂ່ງຝົນກະມີ. ໂອ້ ມັນຂະໜາດເລີຍ ປາກນົກນີ້ທຸກຄົນເອີຍນະ. ເພາະວ່ານົກຊ່ວງນີ້ເປັນນົກ ມັນມາໃໝ່ທຸກຄົນເອີຍນະ ມາໃໝ່ອອກນະ. ເຮົາຈະປີ້ງກ່ອນນະທຸກຄົນນະ. ຫຼັງຈາກທີ່ປີ້ງແລ້ວກະ ມັນຊິອອກເປັນລາບແບບໃດ ເຮົາເບິ່ງນຳກັນກັບຕົງສີເຮັດນະ. ປີ້ງແລ້ວມັນມາພັກ ມາພັກແລ້ວເຮົາຊິມາຕຳນະ ເບິ່ງນຳກັນ. ອ້າວ ເອົາປີ້ງກ່ອນທຸກຄົນເອີຍນະ ປີ້ງກ່ອນ. ມື້ນີ້ລາບນົກທຸກຄົນເອີຍ ຍັງ ຫຼັງຈາກທີ່ບ່າວຕົງສີຍ້າຍບ່ອນສອນມາກະຍັງບໍ່ທັນໄດ້ເຂົ້າປ່າທຸກຄົນເອີຍນະ. ແຕ່ເກົ່າບ່າວຕົງສີກະສອນຢູ່ບ້ານລະວິງລະເວີນທຸກຄົນເອີຍ ແຕ່ມາປັດຈຸບັນນີ້ກະກັບມາສອນຢູ່ບ້ານນາອີກຄືເກົ່ານະ. ຜັກກະຫາເກັບເອົາແຖວໂຊນນີ້ທຸກຄົນເອີຍນະ ກະປູກພໍໄດ້ເຊີແຈ່ວທຸກຄົນເອີຍ. ເຂດນີ້ນີ້ເວົ້າເລື່ອງຜັກນີ້ກະປູກໄປກະງາມຢູ່ທຸກຄົນເອີຍ ເນື່ອງຈາກວ່າຝົນລິນຕະຫຼອດ ຜັກໂບມັນກະເນົ່າທຸກຄົນເອີຍນະ. ນີ້ກໍຜັກຫອມເປນະ ຜັກຫອມເປນີ້ ຜັກໂບນີ້ທຸກຄົນເອີຍ. ເຮັດລາບນົກທຸກຄົນເອີຍ ມື້ນີ້. ອັນນີ້ຜັກເນາະທຸກຄົນເອີຍ ຜັກເນາະ ກິນກັບລາບ ກິນກັບເລືອດແປງນະ ອີງຕາມຂຶ້ນກັບຜູ້ມັກ. ເລີ່ມຄ່ຳມືດແລ້ວທຸກຄົນເອີຍນະ ເບິ່ງປີ້ງນົກເຮົາກໍຍັງທັນໄດ້ສຸກ. ປູ້ ມັນຂະໜາດທຸກຄົນເອີຍ ບອກເລີຍວ່າ ນົກເປົ່າ ນົກເປົ່າ. ຈັກບາດກ່ອນທຸກຄົນ. ໂອ້ຍ ມີເວົ້າເລື່ອງແຊບ ເວົ້າເລື່ອງສັດປ່ານີ້. ໂອ້ ເອົາ ເທິນກິນຕີນໜຶ່ງ ແລ້ວກິນອີກຕີນໜຶ່ງກ່ອນເນາະ. ຄັກ. ທັບໃຫ້ມັນໂນ້ມກ່ອນ ຈັ່ງຄ່ອຍພັກ. ຫຼັງຈາກທີ່ເຮົາພັກແລ້ວ ເຮົາມາຕຳອີກໄດ໋ທຸກຄົນເອີຍ ຕຳອີກນະ. ນີ້ຄືຄ້າຍໆກັບປົ່ນນະ ມາຕຳຕໍ່ອີກ. ຫຼັງຈາກທີ່ເຮົາຕຳໃຫ້ມັນມຸນໆແລ້ວກະ ເຮົາຍັງຄ່ອຍເອົາໃສ່ເຄື່ອງຫອມນະທຸກຄົນ. ຫຼັງຈາກທີ່ເຮົາຕຳຈົນມຸນແລ້ວ ເຮົາກະເອົາຜັກໃສ່ທຸກຄົນເອີຍນະ. ນີ້ ອັນນີ້ຄືຫອມໂບ ແລ້ວກະຫອມລາບນະ. ຫອມລາບກໍຄືຜັກຫອມເປນະທຸກຄົນເອີຍ. ບາງຄົນກໍຜັກຫອມເປ ບາງຄົນກໍຫອມລາບ ຜັກເສີມນີ້ນະ. ຕຳຕໍ່ອີກໜ້ອຍໜຶ່ງ ມີແຕ່ຕຳກັບຕຳນະ ລາບຊຸດນີ້ທຸກຄົນເອີຍ. ໂບ ຮ້າຍກວ່າລາບປາຕອງ. ເອົາ ຜົນງານມັນຊິອອກມາແບບເລີ ເບິ່ງນຳກັນທຸກຄົນເອີຍ. ໂອ້ ເຫັນແຕ່ນ້ຳທຸກຄົນເອີຍນະ. ເນັ້ນໃຫ້ມັນເຂົ້າກັນກ່ອນ. ນີ້ ມັນຊິແມ່ນລາບ ຫຼື ມັນຊິປົ່ນຫວ່າງກາງນີ້ທຸກຄົນເອີຍນະ. FC ເຮົາເບິ່ງນຳກັນ. ເຂົ້າໃໝ່ກໍຄືເຂົ້າໂຄ. ໂອ້ ເສີຫຼາຍອີ່ຫຼີທຸກຄົນ. ມັນແມ່ນເປັນເຂົ້າເປະເລີຍບໍ່? ເອົານ້ຳປາລົງນິດໜຶ່ງ. ນ້ຳປາກໍເບິ່ງ ໄຟໄໝ້. ບາດນີ້ເຮົາຄົນເຂົ້າກັນບາດນີ້. ບ້າ ຮ້າຍກວ່າແຈ່ວປາແດກ. ລາບນົກ ລາບນົກເປົ່າ ທຸກຄົນ. ເບິ່ງຈັກບາດກ່ອນບາດໜຶ່ງ. ນີ້ ຈາງເກີ. ອ້າວ ຖືວ່າສຳເລັດທຸກຄົນເອີຍນະ. ມາ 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 ແມ່ນລາບຢູ່ບໍ່ທຸກຄົນເອີຍນີ້? ມັນແມ່ນແຈ່ວປາແດກບໍ່? ອັນນີ້ຄືລາບ ລາບໝຸ່ນ. ຄ້າຍຄືກົ້ນຈີລໍເລີຍ. ລຽບຮ້ອຍ. ອັນນີ້ແກງໜໍ່ໄມ້ ແກງໜໍ່ໄມ້ມື້ງິນນີ້ທຸກຄົນເອີຍ. ນີ້ຄືລາບນົກ ນີ້ຖືວ່າລຽບຮ້ອຍທຸກຄົນ. ລາບນົກໂຕນີ້ແບບວ່າເຮົາເອົາໄປຜັກນະ ປີ້ງແລ້ວເອົາໄປຜັກ ຜັກແລ້ວກໍມາຕຳ ມາຕຳໃຫ້ກະດູກມັນໝຸ່ນອີກຕໍ່ທຸກຄົນເອີຍນະ. ມາ ມາ FC ມາ ກິນສັດປ່າມື້ນີ້. ສັດປູ ລູກໂດດ ລູກໂດດ ບ້າ. ລູກສາວໄປໂຮງຮຽນເອງທຸກຄົນເອີຍ. ອັນນີ້ລູກຊາຍ ລູກສາວສາມຄົນ ອັນນີ້ຜູ້ຫຼ້ອຍ. ລູກສາວຢາກກິນແຕ່ຊີ້ນ. FC ເດີ ມາເດີ ມາເດີ ກິນເຂົ້ານຳກັນ ກິນເຂົ້າທຸກຄົນ. ພໍດີ 6 ໂມງ 6 ໂມງປາຍທຸກຄົນເດີ 6 ໂມງນະ 6 ໂມງ ຄ່ຳແລ້ວທຸກຄົນເດີ. ກິນໃນເຮືອນນີ້ ມີແພ້ກິນຢູ່ປ່າ ໂທ້ຍ ແຊບກວ່ານະ. ໝາກເຜັດອັນນີ້ ຄືໝາກເຜັດແມ່ບ່າວທອງສີປູກຕາມຊາຍເຊບັງເຫງທຸກຄົນນະ ບອກເລີຍທຸກຄົນເອີຍ ເຜັດ. ຫາທາງອອກໄມ່ອອກ. ອັນນີ້ຜັກເນາະ. ນີ້ຍຳເຜັດ. ເອົາ ທຸກຄົນ ສຳລັບຄລິບວິດີໂອນີ້ກະຊິຂໍປິດເຂົ້າຄາປະເລີຍນະ ຊິປິດໄວ້ເທົ່ານີ້ທຸກຄົນ. ວິດີໂອໜ້າເຮົາຈະເຈີກັນໃໝ່.